ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນທ່ຽງໆເນາະ ກັບແດດຮ້ອນໆ. ຕອນນີ້ບ່າວຈິດກໍໄດ້ເດີນທາງມາຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍເນາະ, ນັ້ນກໍຄືບ່ອນພັກບ່ອນເຊົາ ບ່ອນທີ່ບ່າວຈິດຕ້ອງມາພັກບ່ອນນີ້ ແລ້ວກໍເຮັດງານຢູ່ແຖວນີ້ນັ້ນເອງເນາະ ພີ່ນ້ອງເອີຍ. ນັ້ນກໍຄືຈັງຫວັດສະໝຸດສາຄອນເນາະ ຢູ່ກະທຸ່ມແບນເນາະ ພີ່ນ້ອງເອີຍ. ບ່ອນນີ້ບ່າວຈິດກໍຍັງບໍ່ເຄີຍມາຈັກເທື່ອເນາະ, ມັນກໍຢູ່ບໍ່ໄກກັນຈາກກຸງເທບເນາະ, ກະບໍ່ໄກກັນສະໝຸດສາຄອນ ແຕ່ວ່າກະບໍ່ເຄີຍມາຈັກເທື່ອ. ອັນນີ້ກໍເປັນຄັ້ງແລກຂອງບ່າວຈິດເລີຍທີ່ໄດ້ມາເຮັດງານຢູ່ແຖວນີ້ເນາະ ສະໝຸດສາຄອນນະ ຢູ່ແຖວກະທຸ່ມແບນເນາະ ພີ່ນ້ອງເອີຍເນາະ. ກໍໄດ້ເດີນທາງມາຮອດມື້ເຊົ້ານີ້ນະ ຫຼັງຈາກທີ່ໄປພັກນຳພີ່ສາວ ຫຼືວ່າເອື້ອຍຂອງບ່າວຈິດຄືນໜຶ່ງເນາະ, ໄປພັກນຳເພິ່ນຢູ່ພະລາມ 2 ມື້ອື່ນຕື່ນເຊົ້າມາກະມາພີ້ເລີຍ. ມື້ນີ້ບ່າວຈິດຊິພາທຸກຄົນມາເບິ່ງມາຊົມ ຫຼືວ່າມາຣີວິວບ່ອນຢູ່ບ່ອນເຊົາຂອງບ່າວຈິດວ່າເປັນຈັ່ງໃດແດ່ເນາະ, ພໍຢູ່ຫຼືບໍ່. ອັນນີ້ກໍຄືບໍ່ຮູ້ວ່າເດືອນເທົ່າໃດເນາະ ພີ່ນ້ອງເອີຍ, ເພາະວ່າທາງເຈົ້ານາຍ ຫຼືວ່ານາຍຈ້າງຂອງບ່າວຈິດເພິ່ນໄດ້ອອກຄ່າເຊົ່າໃຫ້ເນາະ, ອອກຄ່າເຊົ່າຫ້ອງໃຫ້. ກະມາເບິ່ງນຳກັນເນາະວ່າເປັນຈັ່ງໃດ ພໍຢູ່ຢູ່ບໍ່ເນາະ ພີ່ນ້ອງເອີຍເນາະ. ມາຮອດມາເຖິງເປັນທີ່ຮຽບຮ້ອຍເດີເນາະ ພີ່ນ້ອງເອີຍ, ມາຮອດຢ່າງປອດໄພເນາະ. ກ່ອນອື່ນກໍຕ້ອງຂອບຄຸນສຳລັບກຳລັງໃຈເນາະ ພີ່ນ້ອງເອີຍ, ກຳລັງໃຈທຸກຄົນທີ່ໄດ້ສົ່ງມາໃຫ້ບ່າວຈິດເນາະ. ດຽວຊິພາທຸກຄົນມາເບິ່ງຫ້ອງນ້ຳກ່ອນກໍແລ້ວກັນເນາະ. ອັນນີ້ກໍເປັນຫ້ອງນ້ຳເນາະ, ນີ້ ຫ້ອງນ້ຳກໍບ່າວຈິດກະມາກໍຍັງບໍ່ທັນໄດ້ທຳຄວາມສະອາດເນາະ, ກະປະມານນີ້. ດຽວຊິເຂົ້າໄປເບິ່ງ, ດຽວມາເບິ່ງບ່ອນນີ້ກ່ອນ. ອັນນີ້ຫ້ອງນ້ຳເນາະ, ຫ້ອງນ້ຳບ່ອນນີ້ກໍຈະເປັນບ່ອນນັ່ງຫຼິ້ນ ພີ່ນ້ອງເອີຍ, ເຮັດຢູ່ເຮັດກິນບ່ອນນີ້ ໂອ້ ຄັກສະບາຍເລີຍເນາະ. ນີ້ມັນເປັນພື້ນທີ່ຂອງເຮົານະ ບ່ອນນີ້ເນາະ, ເປັນລັອກຫ້ອງຂອງເຮົາ ສະບາຍເລີຍ, ເຮັດຢູ່ເຮັດກິນ ຊັກເສື້ອຊັກແພຢູ່ບ່ອນນີ້ເນາະ. ນີ້ຫ້ອງນ້ຳປະມານນີ້ເດີເນາະ ພີ່ນ້ອງເອີຍ. ນີ້ຫ້ອງນ້ຳກະຖືວ່າໂອເຄຢູ່ເນາະ. ນ້ຳໄຫຼ ນີ້ ເປີດເບິ່ງນ້ຳກ່ອນ ນ້ຳກະໄຫຼແຮງຢູ່ເນາະ. ປະມານນີ້ສຳລັບຫ້ອງນ້ຳ ກະຖືວ່າກວ້າງຂວາງພໍສົມຄວນເນາະ ພີ່ນ້ອງເອີຍ. ນີ້ຫ້ອງນ້ຳ ແລ້ວກະບ່ອນເຮັດຢູ່ຄົວກິນ ບ່ອນນັ່ງຫຼິ້ນ ສະບາຍເລີຍເນາະ. ດຽວຈະພາທຸກຄົນເຂົ້າມາເບິ່ງພາຍໃນຫ້ອງນອນນີ້. ອັນນີ້ກະຄືເປັນຫ້ອງບ່ອນທີ່ເພິ່ນເຊົ່າໃຫ້ເນາະ ພີ່ນ້ອງເອີຍ. ປາດໂທ້ ກວ້າງຂວາງຄັກແນ່ອີ່ຫຼີເນາະ. ດຽວຈະພາທຸກຄົນມາເບິ່ງເນາະ. ນີ້ ມາກະຄືບໍ່ໄດ້ມີອີ່ຫຍັງເລີຍເນາະ ພີ່ນ້ອງເອີຍ, ມີແຕ່ຫ້ອງແບບຊີ້ແຫຼະ, ມີແຕ່ຫ້ອງວ່າງເປົ່າແບບຊີ້ເນາະ. ອັນນີ້ກະຄືຫ້ອງເນາະທີ່ເພິ່ນເຊົ່າໃຫ້, ບໍ່ຮູ້ວ່າລາຄາເທົ່າໃດເນາະໃນແຕ່ລະເດືອນ. ແລ້ວກະໄຟກະເປັນຫຼອດແບບນີ້ເນາະ. ນີ້ມີປັກໄຟປັກຫຍັງ ຖືວ່າຄັກເນາະ. ຫ້ອງນີ້ກວ້າງຄັກອີ່ຫຼີ ພີ່ນ້ອງເອີຍນີ້. ໂອ້ ດຽວຊິມາຖາມຄວາມຮູ້ສຶກຂອງເພິ່ນກ່ອນເນາະ ວ່າເປັນຈັ່ງໃດ ພໍຢູ່ຢູ່ບໍ່ເນາະ ພີ່ນ້ອງ. ສະບາຍດີເດີນາງເອກເພິ່ນເນາະ. ເປັນຈັ່ງໃດ ເມື່ອຍຢູ່ບໍ່? ເມື່ອຍ. ເດີນທາງມາເນາະ ເພື່ອຊິມາຮອດ. ມື້ນີ້ກະມາຮອດ ກະມາພັກກ່ອນ. ທາງເຈົ້ານາຍເພິ່ນບອກວ່າເນາະ ໃຫ້ເລີ່ມງານອີກທີກະມື້ອື່ນ. ຕຽມເຄື່ອງຕຽມຂອງເປີດຮ້ານ. ຮ້ານເປີດອີກກະ 18 ເພາະວ່າເປັນຮ້ານເປີດໃໝ່ເດ້ເນາະ. ເປັນຮ້ານກ໋ວຍຕຽວເປີດໃໝ່ ພີ່ນ້ອງເອີຍ. ຕ້ອງໄດ້ກຽມຂອງ ກຽມຫຍັງ ຫຼາຍຢ່າງ ຕ້ອງໄດ້ຕຽມເຄື່ອງຕຽມຂອງ. ອັນນີ້ກະຄືເປັນຕະກ້າເສື້ອຜ້າເນາະ ທີ່ເຮົາໄດ້ຝາກໄວ້ນຳພີ່ສາວ ເຮົາກະເອົາມານີ້ ພວກອັນນັ້ນຂອງໃຊ້ຕ່າງໆເນາະ. ເປັນຈັ່ງໃດ ຫ້ອງນີ້ເຈົ້າວ່າພໍຢູ່ຫຼືບໍ່ເນາະ? ພໍຢູ່ ຢູ່ກວ້າງ ກວ້າງຄັກເນາະ. ກວ້າງ ມີພື້ນທີ່ຫຼາຍ ມີພື້ນທີ່ໃຊ້ສອຍແບບຫຼາຍຂະໜາດ ພີ່ນ້ອງເອີຍ ເຫັນບໍ່ເນາະ? ນອນຄົນສອງຄົນນີ້ໂລ່ງ ນອນສອງຄົນນີ້ໂລ່ງໂຈ້ງເລີຍເນາະ. ນອນໄດ້ເປັນ 10 ຄົນຜູ້ຫ້ອງນີ້ນະ ກວ້າງຄັກອີ່ຫຼີ. ກວ້າງ ປະມານ 2000 ໄດ້ບໍ່ເນາະ? ປະມານ ປະມານ 1000 2000 ນີ້ແຫຼະເນາະ ພີ່ນ້ອງເອີຍ. ເພາະວ່າມັນບໍ່ໄດ້ມີເຟີນິເຈີອີ່ຫຍັງເດ້ ມີແຕ່ຫ້ອງເປົ່າແບບຊີ້ເລີຍເນາະ. ຫ້ອງໂລ່ງ ຂອງໂລ່ງໆ ຫ້ອງໂລ່ງໂຈ້ງຊີ້ແຫຼະ. ອັນນີ້ເຮົາກະໄປຫາຊື້ເຄື່ອງຊື້ຂອງມາແດ່ພີ່ນ້ອງເອີຍ. ເອົາ ໄປເບິ່ງນະ ມາກະບໍ່ໄດ້ເອົາອີ່ຫຍັງມານຳເນາະ ມາແຕ່ໂຕ ກະຄືມານັບໜຶ່ງໃໝ່ ມາເລີ່ມຕົ້ນໃໝ່ເລີຍເນາະພີ່ນ້ອງເອີຍ ມາສ້າງມາສາໃໝ່ເນາະ ກະປະມານນີ້ແຫຼະ. ບ່າວຈິດກະໄດ້ໄປຊື້ພວກຂອງໃຊ້ມາເນາະ ຂອງໃຊ້ທີ່ມັນຈຳເປັນຫັ້ນແຫຼະ ເພາະວ່າເຮົາບໍ່ໄດ້ເອົາອີ່ຫຍັງມາເລີຍເດ້ເນາະ ຕ້ອງໄດ້ມາຊື້ມາຫາໃໝ່. ນີ້ ອັນນີ້ກະເປັນກະຖາງເນາະ ຊື້ເບິດນີ້ 400 ບາດ 400 ບາດພີ່ນ້ອງເອີຍ ປາດໂທ້ເນາະ. ຊິມີຫຍັງແດ່ ມາເບິ່ງນຳກັນເນາະ ຂອງທີ່ບ່າວຈິດໄປຊື້ ຂອງຫຼັກໆທີ່ສຳຄັນເລີຍກະເປັນມຸ້ງເນາະ ເພາະວ່າຢູ່ນີ້ ໜ້າຈະມີຍຸງ ໜ້າຈະມີຍຸງຫຼາຍພີ່ນ້ອງເອີຍ ຕອນກາງຄືນນີ້ເນາະ ເພາະວ່າມັນຢູ່ ໜ້າຊິມີຍຸງຫຼາຍ. ນີ້ ປະມານນີ້ເນາະ ເປັນຫ້ອງແຖວຫ້ອງເຊົ່າ. ຢູ່ ມັນຢູ່ຕ່ຳເນາະ ອາດຈະມີ ໂອ້ ມັນເປັນທໍ່ລະບາຍນ້ຳໃນບ່ອນນັ້ນກັນເນາະ. ຍຸງ ນີ້ບ່າວຈິດມັກແຕ່ບ່ອນນີ້ແຫຼະນີ້ ເອົາໄວ້ນັ່ງຫຼິ້ນເນາະ ນັ່ງຫຼິ້ນເຮັດຢູ່ເຮັດກິນ ເຮັດກິນຢູ່ໃນຫ້ອງກະເຫຼືອເຟືອແລ້ວເນາະ ຖ້າວ່າເຮັດກິນເລັກໆນ້ອຍໆນີ້ ຫ້ອງກວ້າງຄັກ. ມາເບິ່ງຂອງທີ່ບ່າວຈິດໄປຊື້ເນາະ ຂອງທີ່ຈຳເປັນເຮົາຕ້ອງໃຊ້ໃນຊີວິດປະຈຳວັນ. ມຸ້ງເນາະ ມຸ້ງ ຊື້ມຸ້ງ 140 ບາດ ອັນກະຈົກ 25 ບາດ ອັນນີ້ບໍ່ຮູ້ວ່າຈັກບາດນະ ບໍ່ຮູ້ ບໍ່ມີ ຂັນນ້ຳ ເພິ່ນບອກວ່າເລີ່ມຕົ້ນ 20 ບາດ ອັນໃສ່ສະບູເນາະ ໃສ່ສະບູໃສ່ຫຍັງ. ອັນນີ້ກະຊື້ທູບມາໄວ້ຈຸດບອກເພິ່ນຫັ້ນແຫຼະເນາະ ບອກເຈົ້າທີ່ເຈົ້າທາງມາຂໍອາໄສຢູ່ພີ່ນ້ອງເອີຍ. ອັນນີ້ຂັດຫ້ອງນ້ຳ ຂັດສ້ວມ. ໄປ ດຽວເຮົາເລີ່ມທຳຄວາມສະອາດຂັດຫ້ອງນ້ຳກັນກ່ອນເລີຍ. ແລ້ວກະຖັງອັນນີ້ພີ່ນ້ອງ ຖັງໃສ່ນ້ຳອາບເນາະ ນ້ຳອາບນ້ຳໃຊ້. ໄປລຸຍກັນເລີຍ. ນີ້ເນາະ ກະປະມານນີ້ສຳລັບການເລີ່ມຕົ້ນໃໝ່ຂອງບ່າວຈິດໃນຄັ້ງນີ້ເນາະພີ່ນ້ອງເອີຍ. ມາເບິ່ງນຳກັນ ກ່ອນອື່ນກໍຕ້ອງທຳຄວາມສະອາດຫ້ອງ ແລ້ວກະຕຽມບ່ອນຢູ່ບ່ອນເຊົານີ້ແຫຼະ. ນີ້ ເປີດນ້ຳກ່ອນ. ໂອ້ ນ້ຳໄຫຼແຮງຄັກເລີຍ. ເອົາໄວ້ອາບເນາະ ເປີດໄວ້ອາບ ໄວ້ລ້າງຫ້ອງນ້ຳນີ້ແຫຼະ. ຊື້ຖັງມາກະ 100 ເນາະພີ່ນ້ອງເອີຍ. ນີ້ລາຄາບອກ 100 ນະ ຊື້ທັງເບິດ 400 ລວມທັງເບິດ. ຈັດການ ໃຫ້ນາງເອກເພິ່ນຈັດການທຳຄວາມສະອາດຫ້ອງນ້ຳຫ້ອງໃນເນາະ ບ່ອນອາບ ບ່ອນຢູ່ບ່ອນເຊົາ. ມີໄຟ ນີ້ ນ້ຳໄຫຼ ໄຟສະຫວ່າງຄັກຢູ່ເນາະ ນ້ຳກະແຮງໆ. ເຮັດບ່ອນນີ້ກະໂອເຄຢູ່ເນາະພີ່ນ້ອງເອີຍ. ມາເບິ່ງຫ້ອງພັກຫ້ອງເຊົາກະຖືວ່າໂອເຄເນາະ. ເຮັດງານ ບ່ອນເຮັດງານກະບໍ່ໄດ້ໄກກັນເນາະ ຈາກບ່ອນພັກ ກະສາມາດຍ່າງໄປເຮັດງານໄດ້ເນາະ. ຕື່ນເຊົ້າມາກະເຮັດງານ ຕອນແລງມາເລີກງານກະຍ່າງມາ ມັນກະບໍ່ໄດ້ໄກເນາະ ຖືວ່າສະດວກສະບາຍເລີຍ. ຕຽມບ່ອນຢູ່ບ່ອນເຊົາກ່ອນບາດນີ້ພີ່ນ້ອງເອີຍ. ຂັດຫ້ອງນ້ຳຫ້ອງໃນເນາະ ມັນສະອາດສະອາດ ເພາະວ່າເຮົາກໍຕ້ອງໃຊ້. ໂອເຄຢູ່ເນາະ ເຈົ້າວ່າເນາະ? ໂອເຄເລີຍ ສະດວກສະບາຍເລີຍ. ຫ້ອງນ້ຳຫ້ອງທ່າປະມານນີ້ເນາະ. ອັນນີ້ກໍເປັນຫ້ອງນອນພີ່ນ້ອງເອີຍ. ນີ້ບ່າວຈິດມັກບ່ອນມັນກວ້າງນີ້ແຫຼະເນາະ. ຄັກອີ່ຫຼີ ກວ້າງຄັກ ນອນສະບາຍເລີຍ ແບບວ່າມັນບໍ່ອຶດອັດເນາະ ມັນກວ້າງ. ນີ້ ປະມານນີ້ເນາະ ເປັນຫ້ອງແຖວເດີເນາະພີ່ນ້ອງ ເປັນຫ້ອງແຖວ. ຫາກະເຂົ້າມາມື້ນີ້ເນາະ ຫາກະເຂົ້າມາຢູ່ມານອນມື້ນີ້ແຫຼະ ເປັນຄັ້ງແລກ ຄືນແລກ. ເມື່ອວານນີ້ກໍມາພັກນຳເອື້ອຍເນາະ ມາພັກນຳພີ່ສາວ. ອັນນີ້ກໍເປັນຫ້ອງ ແລ້ວກໍອອກມານີ້ ເອົາໄວ້ມື້ໃດເຮົາຢຸດ ເຮົາພັກຜ່ອນ ເອົາໄວ້ມານັ່ງຫຼິ້ນ ນອນຫຼິ້ນຢູ່ບ່ອນນີ້ ມັນກໍໜ້າຈະເຢັນເນາະ ໜ້າຈະເຢັນ ໜ້າຈະໂອເຄຢູ່ພີ່ນ້ອງເອີຍ. ນີ້ເນາະ ເພິ່ນມີຕຽງມີແຄໃຫ້ນຳເນາະ ປະມານນີ້. ໂອເຄ ເປັນທີ່ຮຽບຮ້ອຍເນາະ. ຕອນນີ້ກໍຖືວ່າສະອາດສະອ້ານຂຶ້ນມາໜ້ອຍໜຶ່ງເນາະ. ໂອເຄ ອໍ ນີ້ເອົາໄວ້ເຮັດແຕ່ງຢູ່ຄົວກິນເນາະ ຊັກຜ້າຊັກແພຢູ່ນີ້ກໍໄດ້. ນີ້ ປຶບ ນ້ຳໄຫຼຢູ່. ໂອເຄເນາະ ປະມານນີ້ສຳລັບຫ້ອງພັກ ຫ້ອງຢູ່ຫ້ອງເຊົາ ກະບໍ່ໄດ້ເສຍເນາະ ຕາມທີ່ຄຸຍກັບທາງເອື້ອຍເພິ່ນນະ ເອື້ອຍທີ່ເພິ່ນຈ້າງບ່າວຈິດມານີ້ແຫຼະເນາະ. ຫ້ອງຟຣີເນາະ ໄວ້ນັ່ງຫຼິ້ນ ເວລາຢຸດງານຢຸດຫຍັງເນາະ ຖືວ່າຄັກເລີຍບ່ອນນີ້. ບ່ອນນີ້ກະຢ່າງທີ່ບ່າວຈິດໄດ້ບອກໄປເນາະ ມາເຮັດຢູ່ຈັງຫວັດສະໝຸດສາຄອນ ເປັນຄັ້ງແລກຂອງບ່າວຈິດເນາະ ທີ່ໄດ້ມາເຮັດຢູ່ບ່ອນນີ້. ປົກກະຕິແລ້ວຊິເຮັດຢູ່ແຖວໂຊນກຸງເທບເນາະ. ອັນນີ້ກະມາບ່ອນນີ້ຄັ້ງແລກ ໄປຫາປະສົບການຫຼາຍໆບ່ອນເບິ່ງເນາະພີ່ນ້ອງເອີຍ. ບ່ອນນີ້ກະຖືວ່າໂອເຄແລ້ວ ບ່າວຈິດກະຊິຕັ້ງຫຼັກປັກຖານຢູ່ນີ້ແຫຼະເນາະພີ່ນ້ອງເອີຍ. ກະພະຍາຍາມຊິບໍ່ຍ້າຍງານເລື້ອຍເນາະ ເພາະວ່າມັນຄ້ານໄປແບບວ່າເລີ່ມຕົ້ນໃໝ່ຫຼາຍໆບ່ອນເນາະ. ຖ້າວ່າບ່ອນນີ້ມັນຢູ່ໂອເຄ ເຈົ້ານາຍໃຈດີນະ ເຮົາຢູ່ແລ້ວເຮົາສະບາຍໃຈ ບ່າວຈິດກະຕັ້ງຫຼັກປັກຖານຢູ່ບ່ອນນີ້ເລີຍເນາະ ກະບໍ່ຍ້າຍໄປໃສເລື້ອຍນະ ຖ້າວ່າມັນໂອເຄຫັ້ນນະ. ກະປະມານນີ້ເນາະ ແລ້ວກະເພິ່ນບອກວ່າມີລ້ຽງເຂົ້ານຳເນາະ ບໍ່ຮູ້ວ່າຈັກຄາບແຫຼະເນາະ ລ້ຽງເຂົ້າ ເຮັດງານຮ້ານກ໋ວຍຕຽວ ຫາກເປັນຮ້ານເປີດໃໝ່ເດີເນາະພີ່ນ້ອງເອີຍ ຢູ່ສະໝຸດສາຄອນ ອັນຢູ່ກະທຸ່ມແບນເນາະ ຢູ່ໃກ້ຕິດກັບຖະໜົນເລີຍ ເປັນຮ້ານນ້ອຍໆເນາະ ຮ້ານນ້ອຍໆ ຮ້ານບໍ່ໃຫຍ່ ກະປະມານນີ້. ມື້ນີ້ກະພາທຸກຄົນມາເບິ່ງຫ້ອງ ມາຣີວິວຫ້ອງເນາະ. ນີ້ ກວ້າງຄັກ ມັກແຕ່ຫ້ອງນີ້ແຫຼະ ບ່າວຈິດນີ້ເນາະ. ໂອ້ ກວ້າງຄັກອີ່ຫຼີນີ້. ຖ້າວ່າອະນາຄົດເນາະ ຖ້າວ່າມີເງິນກະຊື້ຕູ້ເຢັນ ຕູ້ເຢັນນ້ອຍມິນິມາແຊ່ບັດນີ້ ພໍໄດ້ກິນນ້ຳເຢັນເນາະ. ຍັງບໍ່ທັນໄດ້ມີພັດລົມເນາະ ຍັງບໍ່ໄດ້ໄປຊື້ພັດລົມຢູ່ ຮ້ອນຄັກແລ້ວບັດນີ້ເນາະ. ແລ້ວກະຊິກາງມຸ້ງນີ້ແຫຼະ ກາງມຸ້ງນອນຢູ່ບັດນີ້ແຫຼະ ຫາພັດລົມມາ ກະປະມານນີ້ໂອເຄແລ້ວເນາະ ສຳລັບຫ້ອງ. ເນາະ ຈະວ່າຈັ່ງໃດ? ໂອເຄເນາະ ໂອເຄເລີຍ ເຕັມ 10 ເລີຍ. ອັນນີ້ມັນຕິດເອົາອອກໄດ້ບໍ່? ອັນນີ້ເປັນທາງ ອັນ ຄົນເກົ່າເພິ່ນເນາະ ຕິດໄວ້ ໄຟ ຄັກຢູ່ເນາະ. ເນາະ ກະປະມານນີ້ ສຳລັບຄລິບວິດີໂອນີ້ກະບໍ່ມີຫຍັງຫຼາຍເດີເນາະ ພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກເປັນກຳລັງໃຈໃຫ້ເຮົາສອງຄົນແດ່ເດີເນາະ ໃຫ້ມີກຳລັງໃຈໃນການສູ້ວຽກສູ້ງານແດ່ ມາເລີ່ມຕົ້ນໃໝ່ ວ່າຊັ້ນຊະເນາະ. ກະບໍ່ຮູ້ວ່າຊິເປັນຈັ່ງໃດແຫຼະ ອະນາຄົດພາຍພາກໜ້າເນາະ ເຮົາກະເວົ້າບໍ່ໄດ້ ແຕ່ຕອນນີ້ກະ ບ່າວຈິດກະພະຍາຍາມມາເລີ່ມຕົ້ນໃໝ່ ແລ້ວກະຊິສູ້ໃຫ້ເຕັມທີ່ເນາະ. ສູ້ບໍ່? ສູ້. ເນາະ ກະປະມານນີ້. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຝາກເປັນກຳລັງໃຈໃຫ້ເຮົາສອງຄົນແດ່. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຄລິບວິດີໂອນີ້ກະມີພຽງສ່ຳນີ້ເດີ. ຈັ່ງໃດກະ ນັ້ນແຫຼະເນາະ ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ. ເນາະ ພີ່ນ້ອງ ສຳລັບຄລິບວິດີໂອນີ້ກະມີພຽງປະມານນີ້ເນາະ ບ່າວຈິດພາມາເບິ່ງຫ້ອງບ່ອນຢູ່ບ່ອນເຊົາ ມາຣີວິວເນາະ ແຮງງານລາວມາເຮັດງານຢູ່ໃນໄທນັ້ນເອງເນາະ ພີ່ນ້ອງເອີຍ ໃນການສູ້ວຽກສູ້ງານ ສູ້ເລີ່ມຕົ້ນຊີວິດໃໝ່ຢູ່ບ່ອນນີ້ເນາະ. ເວົ້າຫຼາຍຢ່າຫ່າງ ບາດນີ້ບ່າວຈິດກໍຈະໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ ພີ່ນ້ອງເອີຍເນາະ. ບາຍບາຍ.